ານແຂ່ງຂັນກິລາເພື່ອສະເຫຼີມສະຫຼອງວັນສ້າງຕັ້ງອົງການຈັດຕັ້ງສະຫະພັນແມ່ຍິງກຳລັງປ້ອງກັນຄວາມສະຫງົບ ຄົບຮອບ 60 ປີ ໄດ້ສຳເລັດລົງຢ່າງຈົບງາມ ໃນຕອນຄ່ຳຂອງວັນທີ 26 ທັນວາ 2025 ໃຫ້ກຽດເຂົ້າຮ່ວມໂດຍ ພັນເອກ ເພີນຄຳ ແສງດາລາ ຮອງຫົວໜ້າກົມໃຫຍ່ການເມືອງປ້ອງກັນຄວາມສະຫງົບ, ພັນເອກ ນາງ ບຸນທະວີ ພິລາວັນ ປະທານສະຫະພັນແມ່ຍິງກະຊວງປ້ອງກັນຄວາມສະຫງົບ, ມີຄະນະພັກ, ຄະນະນຳກົມກອງອ້ອມຂ້າງກະຊວງ, ກົມອ້ອມຂ້າງກົມໃຫຍ່ການເມືອງປ້ອງກັນຄວາມສະຫງົບ, ກອງບັນຊາການປ້ອງກັນຄວາມສະຫງົບນະຄອນຫຼວງວຽງຈັນ ພ້ອມດ້ວຍອົງການຈັດຕັ້ງແມ່ຍິງ, ຊາວໜຸ່ມ, ກຳມະບານ, ຄອບຄົວການນຳກະຊວງ ແລະ ນັກທຸລະກິດ ຕະຫຼອດຮອດນັກກິລາເຂົ້າຮ່ວມ. ຜົນການແຂ່ງຂັນກິລາມີດັ່ງນີ້: ກິລາບານສົ່ງຍິງ ອັນດັບ 1 ທີມກົມໃຫຍ່ການເມືອງປ້ອງກັນຄວາມສະຫງົບ, ອັນດັບ 2 ທີມກົມຕຳຫຼວດຄຸມຂັງດັດສ້າງ, ອັນດັບ 3 ກົມໃຫຍ່ພະລາທິການ, ອັນດັບ 4 ກອງບັນຊາການປ້ອງກັນຄວາມສະຫງົບນະຄອນຫຼວງວຽງຈັນ. ກິລາເປຕັງທີມຄູ່ຊາຍ ອັນດັບ 1 ທີມຫ້ອງການກົມໃຫຍ່ການເມືອງ, ອັນດັບ 2 ທີມກອງບັນຊາການປ້ອງກັນສູນກາງ, ອັນດັບ 3 ທີມກົມປະກັນສັງຄົມ. ກິລາເປຕັງຄູ່ຊາຍສາຍພິເສດ ອັນດັບ 1 ທີມພັນເອກ ເພີນຄຳ ແສງດາລາ ແລະ ພັນໂທ ພອນທິບ ພັນທະວົງ, ອັນດັບ 2 ທີມພົນຈັດຕະວາ ລັດສະໝີ ໄຊຍະທຳ ແລະ ພັນເອກ ຈັນຫອມ, ອັນດັບ 3 ທີມທ່ານ ສິດປະກອນ ແລະ ທ່ານ ສົມສະໜຸກ. ກິລາເປຕັງທີມຄູ່ຍິງ ອັນດັບ 1 ທີມຫ້ອງວ່າການກະຊວງປ້ອງກັນຄວາມສະຫງົບ, ອັນດັບ 2 ທີມກອງບັນຊາການປ້ອງກັນຄວາມສະຫງົບນະຄອນຫຼວງ, ອັນດັບ 3 ທີມກົມຄົ້ນຄວ້າວິທະຍາສາດ ແລະ ປະຫວັດສາດ. ກິລາເປຕັງຄອບຄົວຄະນະພັກກະຊວງ ອັນດັບ 1 ທີມນາງ ວິໄລບອນ, ນາງ ບຸນລອນ, ນາງ ຈັນສະໝອນ, ອັນດັບ 2 ທີມນາງ ພັນມະຫາ, ນາງ ໄມພິມ, ນາງ ສຸວັນທອງ, ອັນດັບ 3 ທີມນາງ ຄັນແຊງ, ນາງ ລີ, ນາງ ຈັນສະໝອນ. ກິລາແລ່ນໄຖຍິງ ອັນດັບ 1 ກອງບັນຊາການປ້ອງກັນສູນກາງ, ອັນດັບ 2 ກົມຕຳຫຼວດຄຸມຂັງດັດສ້າງ, ອັນດັບ 3 ກົມສື່ສານ. ກິລາແລ່ນໄຖຊາຍ ອັນດັບ 1 ກອງບັນຊາການປ້ອງກັນສູນກາງ, ອັນດັບ 2 ວິທະຍາຄານການເມືອງປ້ອງກັນຄວາມສະຫງົບ, ອັນດັບ 3 ຫ້ອງຊາວໜຸ່ມກະຊວງປ້ອງກັນຄວາມສະຫງົບ. ກິລາຢຽບປຸມເປົ້າຍິງ ອັນດັບ 1 ກົມ 509, ອັນດັບ 2 ຫ້ອງວ່າການກະຊວງປ້ອງກັນຄວາມສະຫງົບ, ອັນດັບ 3 ກົມ 504. ໃຫ້ກຽດມອບເງິນ ແລະ ຂັນລາງວັນໂດຍ ພັນເອກ ເພີນຄຳ ແສງດາລາ ຮອງຫົວໜ້າກົມໃຫຍ່ການເມືອງປ້ອງກັນຄວາມສະຫງົບ ແລະ ພັນເອກ ບຸນທະວີ ພິລາວັນ ຄະນະບໍລິຫານງານສູນກາງສະຫະພັນແມ່ຍິງລາວ, ປະທານສະຫະພັນແມ່ຍິງກະຊວງປ້ອງກັນຄວາມສະຫງົບ, ພັນເອກ ນາງ ຄຳຢາດ ວິໄລວັນ ຫົວໜ້າຫ້ອງສະຫະພັນແມ່ຍິງ. ຂ້າພະເຈົ້າ ພັນເອກ ນາງ ບຸນທະວີ ພິລາວັນ ຄະນະບໍລິຫານງານສູນກາງສະຫະພັນແມ່ຍິງລາວ, ປະທານສະຫະພັນແມ່ຍິງກະຊວງປ້ອງກັນຄວາມສະຫງົບ. ມື້ນີ້ສະຫະພັນແມ່ຍິງກະຊວງປ້ອງກັນຄວາມສະຫງົບພວກເຮົາໄດ້ຈັດຂະບວນການແຂ່ງຂັນກິລາຂຶ້ນ ເພື່ອຮັບຕ້ອນວັນສ້າງຕັ້ງອົງການຈັດຕັ້ງສະຫະພັນແມ່ຍິງກຳລັງປ້ອງກັນຄວາມສະຫງົບຄົບຮອບ 60 ປີ, ເພື່ອຄຳນັບຮັບຕ້ອນກອງປະຊຸມໃຫຍ່ຜູ້ແທນທົ່ວປະເທດຄັ້ງທີ 12 ຂອງພັກ ແລະ ຕິດພັນກັບການສະເຫຼີມສະຫຼອງ 3 ວັນປະຫວັດສາດຂອງພັກຂອງຊາດ. ເວົ້າລວມ, ເວົ້າສະເພາະ ກໍແມ່ນວັນສ້າງຕັ້ງອົງການຈັດຕັ້ງສະຫະພັນແມ່ຍິງກຳລັງປ້ອງກັນຄວາມສະຫງົບ. ຊັ້ນການແຂ່ງຂັນກິລາໃນມື້ນີ້ ພວກເຮົາກໍໄດ້ຈັດຂຶ້ນ ເຊິ່ງມີຄະນະພັກ, ຄະນະນຳຂອງກະຊວງ, ຄະນະພັກ, ຄະນະນຳຂອງກົມກອງອ້ອມຂ້າງກະຊວງ, ສະຫະພັນແມ່ຍິງຮາກຖານ ເຂົ້າມາຮ່ວມແຂ່ງຂັນກິລາທັງໝົດມີ 17 ຮາກຖານ ແລະ ຢູ່ໃນນັ້ນພວກເຮົາໄດ້ຈັດມີສີ່ປະເພດກິລາ, ໜຶ່ງ ກິລາບານສົ່ງຍິງ, ສອງ ກິລາເປຕັງ ເຊິ່ງປະກອບມີທີມຄູ່ຊາຍ, ທີມຄູ່ຍິງ ແລະ ທີມຄອບຄົວການນຳຂອງກະຊວງ, ສາມ ກິລາແລ່ນໄຖຍິງຊາຍ, ສີ່ ກິລາຢຽບປຸມເປົ້າ. ຊັ້ນໃນການແຂ່ງຂັນກິລາໃນຄັ້ງນີ້ ພວກເຮົາກໍຈັດຂຶ້ນເພື່ອຜູກແໜ້ນຄວາມສາມັກຄີ, ຈິດໃຈມິດຕະພາບ, ຮັກແພງຊ່ວຍເຫຼືອເຊິ່ງກັນແລະກັນ, ຮູ້ໄດ້ຮູ້ເສຍ. ແລະ ໃນທ້າຍສຸດນີ້ ຂ້າພະເຈົ້າໃນນາມປະທານສະຫະພັນແມ່ຍິງກະຊວງປ້ອງກັນຄວາມສະຫງົບ ຂໍຝາກຄຳອວຍພອນເຖິງຄະນະພັກຄະນະນຳຂອງກະຊວງປ້ອງກັນຄວາມສະຫງົບ, ຄະນະພັກຄະນະນຳ, ບັນດາກົມກອງອ້ອມຂ້າງກະຊວງ, ຕະຫຼອດຮອດສະມາຊິກເອື້ອຍນ້ອງແມ່ຍິງ ຈົ່ງມີສຸຂະພາບແຂງແຮງ, ຊົມເຊີຍນ້ຳໃຈວັນທີ 9 ມັງກອນໝັ້ນຍືນ.